ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີການເຊັນບົດບັນທຶກຮ່ວມກັນ ເພື່ອເສີມຂະຫຍາຍບົດບາດຊາວໜຸ່ມ ດ້ວຍການຊຸກຍູ້ໃຫ້ຊາວໜຸ່ມກາຍເປັນກຳລັງແຮງຫຼັກໃນການຂັບເຄື່ອນເສດຖະກິດສັງຄົມ. ພິທີລົງນາມແມ່ນໄດ້ມີຂຶ້ນໃນມື້ວັນທີ 3 ກໍລະກົດທີ່ຜ່ານມາ ຢູ່ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ກຽດເຂົ້າຮ່ວມລົງນາມໃນສັນຍາດັ່ງກ່າວນີ້ ໂດຍແມ່ນທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມທັງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໂດຍມີພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍນີ້ເຂົ້າຮ່ວມ. ຈຸດປະສົງຂອງການລົງນາມຮ່ວມກັນ ແມ່ນເພື່ອເປັນການເສີມຂະຫຍາຍບົດບາດຊາວໜຸ່ມ ໂດຍການຊຸກຍູ້ໃຫ້ຊາວໜຸ່ມກາຍເປັນກຳລັງແຮງຫຼັກໃນການຂັບເຄື່ອນເສດຖະກິດສັງຄົມ, ຫັນປ່ຽນການຜະລິດກະສິກຳຄອບຄົວໄປສູ່ການຜະລິດເປັນສິນຄ້າທີ່ທັນສະໄໝ, ມີຄຸນນະພາບ ແລະ ໄດ້ມາດຕະຖານ ເພື່ອຍົກລະດັບສີມືແຮງງານ ແລະ ເຕັກນິກ, ໂດຍສ້າງຂອບການຮ່ວມມືໃນການຝຶກອົບຮົມເຕັກນິກ ລວມໄປເຖິງການປູກການລ້ຽງທີ່ເປັນມິດຕໍ່ສິ່ງແວດລ້ອມ ເພື່ອສ້າງໃຫ້ມີນັກທຸລະກິດກະສິກຳໜຸ່ມທີ່ເປັນມືອາຊີບ ສາມາດຄຸ້ມຄອງການຜະລິດປັດໄຈກະສິກຳ, ຝຸ່ນ ແລະ ຫົວອາຫານ ເພື່ອເປັນການຫຼຸດຜ່ອນການນຳເຂົ້າ ແລະ ກຸ້ມຕົນເອງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ເພື່ອສ້າງເຄືອຂ່າຍການຕະຫຼາດ ແລະ ການສະຖຽນລະພາບ, ໂດຍສະເພາະກໍແມ່ນການສົ່ງເສີມການຮ່ວມມືລະຫວ່າງພາກລັດ, ຊາວກະສິກອນ ແລະ ພາກທຸລະກິດໜຸ່ມ ເພື່ອສ້າງເຄືອຂ່າຍຕະຫຼາດທີ່ໝັ້ນຄົງທັງພາຍໃນ ແລະ ຕ່າງປະເທດ, ພ້ອມທັງເປັນການຮັບປະກັນລາຄາຜະລິດຕະພັນ ເພື່ອປົກປ້ອງຜົນປະໂຫຍດຂອງຜູ້ທີ່ຜະລິດ ແລະ ຜູ້ບໍລິໂພກ ບົນພື້ນຖານຄວາມສະເໝີພາບ ແລະ ເພື່ອເປັນມືອາຊີບ ແລະ ເພື່ອເປັນການຮັບມືກັບການປ່ຽນແປງສະພາບພູມອາກາດ, ການນຳໃຊ້ທ່າແຮງຂອງຊາວໜຸ່ມເຂົ້າໃນການຮັບມືກັບການປ່ຽນແປງສະພາບດິນຟ້າອາກາດ ແລະ ປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງຕາມວິໄສທັດຮອດປີ 2030.